ຕ່ອງໂສ້ການສະໜອງ, ຈຸລະວິສາຫະກິດ, ການສຶກສາ, ສາທາລະນະສຸກ, ກະສິກຳ, ການປ່ຽນແປງດິນຟ້າອາກາດ ແລະ ການຮັບມືກັບສິ່ງທ້າທາຍຕ່າງໆ ເປັນຕົ້ນແມ່ນການຕ້ານອາຊະຍາກຳຂ້າມຊາດ, ອາຊະຍາກຳທາງໄຊເບີ, ການຫຼອກລວງສໍ້ໂກງທາງອອນລາຍ ແລະ ອື່ນໆ. ສຳລັບກອງປະຊຸມສຸດຍອດອາຊຽນບວກ 3 ຄັ້ງທີ 28 ໄດ້ທົບທວນຄືນການພົວພັນຮ່ວມມືອາຊຽນບວກ 3 ໃນໄລຍະທີ່ຜ່ານມາ ແລະ ໄດ້ກຳນົດທິດທາງການຮ່ວມມືໃນຕໍ່ໜ້າ, ແນໃສ່ເສີມຂະຫຍາຍການຮ່ວມມືຜ່ານກົນໄກອາຊຽນບວກ 3 ເພື່ອແນໃສ່ເສີມສ້າງຄວາມເຂັ້ມແຂງ ແລະ ຮັບມືກັບສິ່ງທ້າທາຍໃນພາກພື້ນຮ່ວມກັນ. ໃນນີ້, ກອງປະຊຸມໄດ້ເຫັນດີໃຫ້ສືບຕໍ່ຈັດຕັ້ງປະຕິບັດແຜນປະຕິບັດງານການຮ່ວມມືອາຊຽນບວກ 3 2023 ເຖິງ 2027 ຢ່າງເຕັມສ່ວນ ແລະ ມີປະສິດທິຜົນ, ພ້ອມທັງຊຸກຍູ້ການຮ່ວມມືໂດຍຜ່ານບັນດາກົນໄກ ແລະ ຂໍ້ລິເລີ່ມອາຊຽນບວກ 3 ເປັນຕົ້ນແມ່ນ ກອງທຶນການຮ່ວມມືຫຼາຍຝ່າຍ ພາຍໃຕ້ຂໍ້ລິເລີ່ມຊຽງໃໝ່, ຫ້ອງການຕິດຕາມເສດຖະກິດມະຫາພາກອາຊຽນບວກ 3, ຄັງແຮເຂົ້າສຸກເສີນອາຊຽນບວກ 3, ເວທີປຶກສາຫາລືອາຊີຕາເວັນອອກ ແລະ ເຄືອຂ່າຍຄັງປັນຍາອາຊີຕາເວັນອອກ. ພ້ອມນີ້, ກອງປະຊຸມຍັງໄດ້ຊຸກຍູ້ໃຫ້ບັນດາປະເທດອາຊຽນບວກ 3 ສືບຕໍ່ຮັດແໜ້ນການຮ່ວມມືໃນຂົງເຂດວັດທະນະທຳ, ພະລັງງານສະອາດ, ການຫັນປ່ຽນດິຈິຕອນ, ການເຊື່ອມໂຍງທາງດ້ານເສດຖະກິດ ແລະ ການເງິນ. ຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມ, ການພັດທະນາພື້ນຖານໂຄງລ່າງ ແລະ ການຄ້ຳປະກັນສະບຽງອາຫານ. ຕອນທ້າຍຂອງກອງປະຊຸມໄດ້ມີການຮັບຮອງເອົາຖະແຫຼງການຜູ້ນຳອາຊຽນບວກ 3 ວ່າດ້ວຍການຮັດແໜ້ນການຮ່ວມມືດ້ານເສດຖະກິດ ແລະ ການເງິນພາກພື້ນ. ກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 20 ໄດ້ສະແດງຄວາມຍິນດີຕໍ່ກັບຄວາມຄືບໜ້າຂອງການພົວພັນຮ່ວມມືພາຍໃຕ້ຂອງ EAS ໃນໄລຍະສອງທົດສະວັດທີ່ຜ່ານມາ ແລະ ໄດ້ເນັ້ນຢ້ຳເຖິງຄວາມສຳຄັນຂອງກອງປະຊຸມສຸດຍອດ EAS ໃນຖານະທີ່ເປັນເວທີໜຶ່ງດຽວໃນພາກພື້ນ ທີ່ໄດ້ເຕົ້າໂຮມຜູ້ນຳຈາກຫຼາຍພາກພື້ນມາປຶກສາຫາລື ແລະ ຮ່ວມມືກັນໃນບັນດາຂົງເຂດທີ່ທຸກຝ່າຍມີຄວາມສົນໃຈຮ່ວມກັນ, ໄດ້ຢ້ຳຄືນເຖິງຄວາມໝາຍໝັ້ນຕໍ່ກັບການເປັນແກນກາງຂອງອາຊຽນ. ພ້ອມກັນນີ້, ກອງປະຊຸມກໍຍັງໄດ້ກຳນົດທິດທາງການຮ່ວມມືໃນຕໍ່ໜ້າ, ແນໃສ່ເສີມຂະຫຍາຍການຮ່ວມມືຜ່ານກົນໄກ EAS ກໍຄືການຈັດຕັ້ງປະຕິບັດແຜນປະຕິບັດງານ EAS ສຳລັບສົກປີ 2024 ເຖິງ 2028 ຢ່າງເຕັມສ່ວນ ແລະ ມີປະສິດທິພາບ, ໂດຍເນັ້ນໃສ່ການຮ່ວມມືທີ່ເປັນບຸລິມະສິດ ຄື ການຮ່ວມມືທາງດ້ານພະລັງງານ ແລະ ສິ່ງແວດລ້ອມ, ດ້ານເສດຖະກິດ ແລະ ການເຊື່ອມຈອດເຊື່ອມໂຍງ, ດ້ານຕ່ອງໂສ້ການຜະລິດ, ການຮັດແຄບຄວາມແຕກໂຕນທາງດ້ານການພັດທະນາສາທາລະນະສຸກ ແລະ ການຫັນໄປສູ່ເສດຖະກິດດິຈິຕອນ, ການຮັບມືກັບໄພພິບັດ ແລະ ການສຶກສາ, ການຕ້ານອາຊະຍາກຳຂ້າມຊາດ ແລະ ອາຊະຍາກຳທາງໄຊເບີ ແລະ ອື່ນໆ. ໃນໂອກາດນີ້, ກອງປະຊຸມກໍໄດ້ຮັບຮອງເອົາຖະແຫຼງການຜູ້ນຳ EAS ຈຳນວນສອງສະບັບ ຄື ຖະແຫຼງການກົວລາລັມເປີຄົບຮອບ 20 ປີ ຂອງກອງປະຊຸມສຸດຍອດອາຊີຕາເວັນອອກ ແລະ ຖະແຫຼງການຜູ້ນຳ EAS ວ່າດ້ວຍການສົ່ງເສີມບົດບາດຂອງຊຸມຊົນດ້ານການຮັບມືລ່ວງໜ້າ ເພື່ອກະກຽມຄວາມພ້ອມ ແລະ ການຮັບມືກັບໄພພິບັດ. ສ່ວນກອງປະຊຸມສຸດຍອດວ່າດ້ວຍສັນຍາຄູ່ຮ່ວມມືເສດຖະກິດຮອບທາງດ້ານລະດັບພາກພື້ນ ອາເຊັບ ຄັ້ງທີ 5 ເຊິ່ງກອງປະຊຸມໄດ້ຕີລາຄາສູງຕໍ່ກັບການຈັດຕັ້ງປະຕິບັດສັນຍາອາເຊັບໃນໄລຍະທີ່ຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ, ໂດຍສະເພາະການຜັນຂະຫຍາຍສັນຍາອາເຊັບຢ່າງຮອບດ້ານ ເພື່ອສ້າງໂອກາດໃຫ້ແກ່ປະເທດສະມາຊິກສາມາດປະຕິບັດພັນທະສັນຍາຕ່າງໆຢ່າງມີປະສິດທິພາບ ແລະ ປະສິດທິຜົນ. ນອກຈາກນັ້ນ, ຍັງໄດ້ແລກປ່ຽນຄຳຄິດເຫັນກ່ຽວກັບການພັດທະນາທາງດ້ານເສດຖະກິດຂອງພາກພື້ນ ແລະ ສາກົນ, ໂດຍສະເພາະສິ່ງທ້າທາຍພາຍໃນພາກພື້ນຕໍ່ກັບສັນຍາອາເຊັບໂດຍລວມ. ແລະ ກອງປະຊຸມສຸດຍອດອາຊຽນສະຫະປະຊາຊາດຄັ້ງທີ 15 ໄດ້ມີການທົບທວນການຈັດຕັ້ງປະຕິບັດການຮ່ວມມືອາຊຽນສະຫະປະຊາຊາດໃນໄລຍະ 1 ປີທີ່ຜ່ານມາ, ໂດຍສະເພາະກໍແມ່ນຄວາມຄືບໜ້າຂອງການຈັດຕັ້ງປະຕິບັດບັນດາກິດຈະກຳພາຍໃຕ້ແຜນປະຕິບັດງານອາຊຽນສະຫະປະຊາຊາດ 2021 ເຖິງ 2025 ແລະ ໄດ້ສະແດງຄວາມຍິນດີຕໍ່ກັບການຮັບຮອງເອົາແຜນປະຕິບັດງານອາຊຽນສະຫະປະຊາຊາດສະບັບໃໝ່ 2026 ເຖິງ 2030. ພ້ອມນີ້, ກອງປະຊຸມຍັງໄດ້ຕີລາຄາສູງຕໍ່ກັບຄວາມພະຍາຍາມຂອງອາຊຽນໃນການບັນລຸບັນດາເປົ້າໝາຍເພື່ອການພັດທະນາແບບຍືນຍົງ 2030 ໂດຍຜ່ານການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2045 ກໍຄືຄວາມພະຍາຍາມຂອງອາຊຽນ ແລະ ສະຫະປະຊາຊາດໃນການເຊື່ອມສານລະຫວ່າງວິໄສທັດປະຊາຄົມອາຊຽນ 2045 ແລະ ວາລະ 2030 ເພື່ອການພັດທະນາແບບຍືນຍົງ ພາຍໃຕ້ຂໍ້ລິເລີ່ມວ່າດ້ວຍການສົ່ງເສີມເຊິ່ງກັນແລະກັນ ສະບັບ 2.0 ເພື່ອສົ່ງເສີມໃຫ້ອາຊຽນເປັນພາກພື້ນແຫ່ງການພັດທະນາແບບຍືນຍົງ, ເຊິ່ງທັງໝົດນີ້ໄດ້ປະກອບສ່ວນສຳຄັນເຂົ້າໃນການສົ່ງເສີມສັນຕິພາບ, ຄວາມໝັ້ນຄົງ ແລະ ການພັດທະນາໃນພາກພື້ນ ກໍຄືໃນໂລກ. ນອກນີ້, ກອງປະຊຸມຍັງໄດ້ເຫັນດີສືບຕໍ່ຊຸກຍູ້ເພີ່ມທະວີການຮ່ວມມືທັງໃນລະດັບພາກພື້ນ ແລະ ສາກົນ, ແນໃສ່ການຮັບມືກັບຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດທີ່ນັບມື້ນັບຮຸນແຮງ, ໄດ້ສຸມໃສ່ການສ້າງຂີດຄວາມສາມາດ ແລະ ຄວາມເຂັ້ມແຂງໃນການຮັບມືກັບໄພພິບັດ ໂດຍຜ່ານບັນດາກົນໄກຂອງສະຫະປະຊາຊາດ ແລະ ອາຊຽນ. ມາຕໍ່ດ້ວຍຂ່າວກອງປະຊຸມໃຫຍ່ຜູ້ແທນອົງຄະນະພັກທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງທີ 5 ໄດ້ໄຂຂຶ້ນ ແລະ ປິດລົງໃນມື້ວັນທີ 26 ຕຸລາ 2025 ນີ້ ທີ່ນະຄອນຫຼວງວຽງຈັນ. ໂດຍກອງປະຊຸມຄັ້ງປະຖົມມະລຶກນີ້ໄດ້ເລືອກເອົາສະຫາຍນາງ ບຸນຄຳ ວໍລະຈິດ ເປັນເລຂາຄະນະບໍລິຫານງານພັກທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສືບຕໍ່ນຳພາ ແລະ ຊີ້ນຳຂະແໜງການທະນາຄານໃຫ້ມີການພັດທະນາຢ່າງຕັ້ງໜ້າ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກທະນາຄານແຫ່ງ ສປປ ລາວ ຄັ້ງທີ 5 ດຳເນີນພາຍໃຕ້ການເປັນປະທານຂອງສະຫາຍນາງ ບຸນຄຳ ວໍລະຈິດ ເລຂາຄະນະບໍລິຫານງານພັກ ຜູ້ວ່າການທະນາຄານແຫ່ງ ສປປ ລາວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຜູ້ແທນສົມບູນຕາງໜ້າໃຫ້ສະມາຊິກພັກເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 4 ຕໍ່ກັບດ້ານດີ, ດ້ານອ່ອນ, ຂໍ້ຄົງຄ້າງທີ່ຕ້ອງປັບປຸງແກ້ໄຂ, ລວມທັງສາເຫດ ແລະ ບົດຮຽນທີ່ຖອດຖອນໄດ້ຈາກພຶດຕິກຳແຫ່ງການນຳພາຊີ້ນຳໃນໄລຍະໜຶ່ງສະໄໝຜ່ານມາ, ພ້ອມທັງກຳນົດທິດທາງຄາດໝາຍ ແລະ ໜ້າທີ່ແຕ່ລະດ້ານ ເພື່ອເປັນບ່ອນອີງນຳພາຊີ້ນຳຂອງອົງຄະນະພັກຮອດປີ 2030 ເພື່ອສູ້ຊົນຜັນຂະຫຍາຍຕາມຄຳຂວັນ ຍົກສູງບົດບາດການນຳພາຂອງອົງຄະນະພັກທະນາຄານແຫ່ງ ສປປ ລາວ ໃຫ້ໜັກແໜ້ນ, ເຂັ້ມແຂງ, ຮັບປະກັນສະຖຽນລະພາບເງິນຕາໃຫ້ໝັ້ນທ່ຽງ, ພັດທະນາລະບົບສະຖາບັນການເງິນໃຫ້ເຂັ້ມແຂງ, ໝັ້ນຄົງ, ຫັນການບໍລິການທາງດ້ານເງິນເປັນທັນສະໄໝ ແລະ ທົ່ວເຖິງ, ປະກອບສ່ວນຜັນຂະຫຍາຍ ແລະ ຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ 5 ປີແຫ່ງລັດຄັ້ງທີ 10 ໃຫ້ປາກົດຜົນເປັນຈິງ. ພ້ອມນັ້ນ, ໄດ້ຄົ້ນຄວ້າພິຈາລະນາຕໍ່ຮ່າງແຜນພັດທະນາລະບົບສະຖາບັນການເງິນເງິນຕາ 5 ປີ ເພື່ອຍູ້ແຮງການປະຕິບັດໜ້າທີ່ການເມືອງຂອງຂະແໜງການທະນາຄານໃຫ້ໜັກແໜ້ນ, ແຂງແຮງ ແລະ ມີປະສິດທິພາບກວ່າເກົ່າ. ກອງປະຊຸມໃຫຍ່ໄດ້ພ້ອມກັນໃຊ້ສິດປະຊາທິປະໄຕ ເລືອກເອົາຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ ສະໄໝທີ 5 ມີ 17 ສະຫາຍ ແລະ ກອງປະຊຸມຄັ້ງປະຖົມມະລຶກ ໄດ້ເລືອກເອົາສະຫາຍນາງ ບຸນຄຳ ວໍລະຈິດ ເປັນເລຂາຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ, ສະຫາຍນາງ ວັດທະນາ ດາລາລອຍ ເປັນຮອງເລຂາຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ, ສະຫາຍ ອະລຸນ ບຸນຍົງ ເປັນປະທານຄະນະກວດກາພັກ ແລະ ຮອງປະທານສອງສະຫາຍ. ໃນໂອກາດນີ້, ສະຫາຍ ສະເຫຼີມໄຊ ກົມມະສິດ ໄດ້ຮຽກຮ້ອງໃຫ້ຄະນະພັກຂັ້ນຕ່າງໆ ອ້ອມຂ້າງອົງຄະນະພັກທະນາຄານແຫ່ງ ສປປ ລາວ ຈົ່ງພ້ອມກັນຄົ້ນຄວ້າເຊື່ອມຊຶມເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ ເພື່ອຈັດຕັ້ງຜັນຂະຫຍາຍໃຫ້ເປັນແຜນງານໂຄງການລະອຽດຂອງຕົນ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ເຊີດຊູສະຕິ ແລະ ຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນເລື້ອຍໆ, ເຮັດໃຫ້ການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນຂົງເຂດທະນາຄານ ມີການຫັນປ່ຽນໃໝ່ໃນທິດທາງທີ່ຕັ້ງໜ້າ, ເຮັດໃຫ້ພາຍໃນພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນຢ່າງບໍ່ຢຸດຢັ້ງ ແລະ ຕັ້ງໜ້າປະຕິບັດທິດນຳທີ່ວ່າ ພັກນຳພາເພື່ອຄວາມຢູ່ດີກິນດີຂອງປະຊາຊົນ. ມະຫາວິທະຍາໄລວິທະຍາສາດສຸຂະພາບໄດ້ວາງສີລາລຶກສຳລັບໂຄງການກໍ່ສ້າງໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບຂະໜາດ 400 ຕຽງ ຢູ່ທີ່ບ້ານຊຽງດາ. ໂຄງການກໍ່ສ້າງໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບ ຖືເປັນການຍົກລະດັບພື້ນຖານໂຄງລ່າງ ແລະ ການພັດທະນາຊັບພະຍາກອນດ້ານສາທາລະນະສຸກທີ່ມີຄຸນນະພາບ ເພື່ອເຂົ້າບັນຈຸ ແລະ ຮັບໃຊ້ສັງຄົມ ໃນສະຖານທີ່ໃຫ້ບໍລິການສາທາລະນະສຸກແຕ່ຂັ້ນສູນກາງຫາທ້ອງຖິ່ນ. ຄຽງຄູ່ກັບການໃຫ້ບໍລິການກວດ, ປິ່ນປົວ ແລະ ສົ່ງເສີມສຸຂະພາບ ໂດຍນຳໃຊ້ເຄື່ອງມືອຸປະກອນການແພດ ແລະ ການສິດສອນທີ່ທັນສະໄໝ, ອອກແບບນຳໃຊ້ລະບົບໄອທີເຂົ້າໃນການບໍລິການ ແລະ ຄຸ້ມຄອງ. ສຳລັບຕຶກອາຄານຫຼັກຂອງໂຮງໝໍປະກອບມີແປດຊັ້ນ, ຄືຊັ້ນທີ 1 ຫາຊັ້ນທີ 3 ແມ່ນນຳໃຊ້ເຂົ້າໃນພາກສ່ວນກວດເຂດນອກ, ວິເຄາະລັງສີ, ສຸກເສີນ, ຜ່າຕັດ, ປະສູດ ແລະ ຊັ້ນທີ 4 ຫາຊັ້ນທີ 8 ແມ່ນສຳລັບການປິ່ນປົວ ແລະ ສິດສອນໄປຄຽງຄູ່ກັນ, ເຊິ່ງມີຂະໜາດ 400 ຕຽງ ແລະ ແບ່ງອອກເປັນສາມປະເພດຄື ຫ້ອງພິເສດຕຽງດຽວ, ຫ້ອງສອງຕຽງ ແລະ ຫ້ອງລວມ. ລວມມູນຄ່າການກໍ່ສ້າງທັງໝົດ 80 ລ້ານກວ່າໂດລາສະຫະລັດ. ຄາດວ່າຈະສຳເລັດການກໍ່ສ້າງ ແລະ ເປີດໃຫ້ບໍລິການໃນເດືອນເມສາ ປີ 2028. ນີ້ແມ່ນໂຄງການລົງທຶນບຸລິມະສິດຂອງລັດຖະບານ ເຂົ້າໃນຂະແໜງການສາທາລະນະສຸກ, ໂດຍນຳໃຊ້ທຶນກູ້ຢືມດອກເບ້ຍຜ່ອນຜັນ ຈາກທະນາຄານການຄ້າຫຸ້ນສ່ວນນຳເຂົ້າ ແລະ ສົ່ງອອກສາທາລະນະລັດເກົາຫຼີ. ນອກຈາກຕຶກອາຄານຫຼັກຈະສະໜອງ ແລະ ຕິດຕັ້ງອຸປະກອນການແພດທີ່ສຳຄັນ ຊ່ວຍໃນການບົ່ງມະຕິ ແລະ ປິ່ນປົວເຊັ່ນ MRI, CT Scan, CSSD ແລະ ລະບົບອົກຊີແລ້ວ, ຍັງມີສິ່ງອຳນວຍຄວາມສະດວກດ້ານອື່ນໆ ເຊັ່ນ ສູນອາຫານ, ໂຮງຈັກໄຟຟ້າສຳຮອງ, ລະບົບບຳບັດນ້ຳເສຍ, ຂີ້ເຫຍື້ອທົ່ວໄປ, ບ່ອນຈອດລົດຈັກ ແລະ ລົດໃຫຍ່ ໃຫ້ແຂກພາຍນອກ ແລະ ພະນັກງານຕື່ມອີກ. ທ່ານນາງ ໃບຄຳ ຂັດທິຍະ ກ່າວໃນພິທີວ່າ ໂຮງໝໍວິທະຍາໄລວິທະຍາສາດສຸຂະພາບແຫ່ງນີ້ ຈະເປັນບ່ອນຝຶກອົບຮົມ, ບ່ອນຝຶກງານຕົວຈິງ ໃຫ້ແກ່ບຸກຄະລາກອນການແພດທັງສູນກາງ ແລະ ທ້ອງຖິ່ນ. ເຊື່ອແນ່ວ່າພາຍຫຼັງການກໍ່ສ້າງ ແລະ ສຳເລັດການຕິດຕັ້ງອຸປະກອນ ພ້ອມທັງການຈັດຊຸດຝຶກອົບຮົມໃຫ້ພະນັກງານວິຊາການແລ້ວ, ໂຮງໝໍແຫ່ງນີ້ຈະກາຍເປັນສັນຍະລັກອັນໜຶ່ງຂອງການຮ່ວມມືລະຫວ່າງສອງປະເທດ ລາວ ແລະ ສາທາລະນະລັດເກົາຫຼີ, ທັງເປັນການຍົກສູງບົດບາດຂະແໜງການສາທາລະນະສຸກຂອງລາວອີກບາດກ້າວໜຶ່ງ. ເຂົ້າຮ່ວມໃນພິທີວາງສີລາລຶກກໍ່ສ້າງໂຄງການ ມີທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຈອງ ຢອງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ພ້ອມດ້ວຍຜູ້ຕາງໜ້າຈາກບັນດາກະຊວງ, ຂະແໜງການ, ຄະນະນຳ, ພະນັກງານ, ຄູອາຈານ ແລະ ນັກສຶກສາ ມະຫາວິທະຍາໄລວິທະຍາສາດສຸຂະພາບ. ສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການແຄນານາຊາດປະຈຳລາວ ໄດ້ມີການຈັດຝຶກອົບຮົມກ່ຽວກັບການລາຍງານຂ່າວບັນຫາສີຂຽວ ໃຫ້ແກ່ອົງການຈັດຕັ້ງທາງສັງຄົມ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊຸກຍູ້ການມີສ່ວນຮ່ວມຂອງບັນດານັກຂ່າວຂອງລາວ ແລະ ການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ແລະ ຜູ້ນຳໃຊ້ສື່ສັງຄົມອອນລາຍໃນທົ່ວປະເທດ ໄລຍະອີກ 2 ປີຂ້າງໜ້າ, ໂດຍພະຍາຍາມສຸມໃສ່ພື້ນທີ່ເປົ້າໝາຍຢູ່ໃນສາມແຂວງຂອງລາວ, ໃນນີ້ມີແຂວງຫຼວງພະບາງ, ຈຳປາສັກ ແລະ ນະຄອນຫຼວງວຽງຈັນ, ເຊິ່ງໄດ້ຮັບການສະໜັບສະໜູນຈາກທາງສະຫະພາບເອີຣົບ. ໂຄງການນີ້ຈະສ້າງຄວາມເຂັ້ມແຂງໃຫ້ແກ່ນັກຂ່າວຍິງ ແລະ ຊາຍ ຕາງໜ້າບັນດາພາກເໜືອ, ພາກກາງ ແລະ ພາກໃຕ້ ແລະ ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງທາງສັງຄົມ, ລວມທັງຜູ້ນຳໃຊ້ສື່ສັງຄົມອອນລາຍທົ່ວໄປ, ດ້ວຍການຍົກລະດັບທັກສະ ວິຊາຊີບ, ລວມໄປເຖິງຄວາມສາມາດທາງດ້ານດິຈິຕອນ, ເຄື່ອງມືເຕັກໂນໂລຊີທີ່ເດັ່ນຂຶ້ນ ແລະ ການຜະລິດເນື້ອໃນສື່ມວນຊົນ, ຂໍ້ມູນຂ່າວສານ, ໂດຍການສົ່ງເສີມການລາຍງານທີ່ມີຄວາມຮັບຜິດຊອບ ແລະ ການເປັນມືອາຊີບກ່ຽວກັບບັນຫາການພັດທະນາແບບຍືນຍົງ. ເຂົ້າຮ່ວມເປັນປະທານຂອງການເປີດຊຸດຝຶກອົບຮົມດັ່ງກ່າວນີ້ ໂດຍແມ່ນທ່ານ ສະຫວັນຄອນ ລັດຖະມົນຕີ, ປະທານສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ, ຜູ້ຕາງໜ້າຈາກທາງຄູ່ຮ່ວມງານ, ຜູ້ປະສານງານໂຄງການ ແລະ ຕົວແທນທີ່ເຂົ້າຮ່ວມຈາກທາງອົງການຈັດຕັ້ງທາງສັງຄົມ. ການຝຶກອົບຮົມໃນຄັ້ງນີ້, ຜູ້ເຂົ້າຮ່ວມແມ່ນໄດ້ແລກປ່ຽນບົດຮຽນກ່ຽວກັບການພັດທະນາສີຂຽວ, ໄດ້ຮຽນຮູ້ກ່ຽວກັບຫຼັກສູດມາດຕະຖານການລາຍງານຂ່າວສີຂຽວ, ເນັ້ນໃສ່ເຕັກນິກການເກັບກຳຂໍ້ມູນ, ການວິເຄາະ, ການຕັ້ງຫົວຂໍ້ຂ່າວ ແລະ ການສ້າງເນື້ອໃນ, ພ້ອມທັງຜະລິດຕາມຫົວຂໍ້ ຫຼື ແຄມເປນ ສຳລັບສື່ສັງຄົມອອນລາຍແບບໃໝ່, ໂດຍການນຳໃຊ້ເຕັກໂນໂລຊີທີ່ທັນສະໄໝ ເຊັ່ນ ປັນຍາປະດິດ ທີ່ຈະເປັນເຄື່ອງມືທີ່ຈະຊ່ວຍອຳນວຍຄວາມສະດວກໃຫ້ແກ່ຜູ້ທີ່ເຂົ້າຮ່ວມໃນການສ້າງເນື້ອໃນໄດ້ຢ່າງມີປະສິດທິພາບຫຼາຍຂຶ້ນ. ຊຸດຝຶກອົບຮົມດັ່ງກ່າວນີ້ຈະດຳເນີນໄປຮອດວັນທີ 31 ຕຸລາ 2025. ມາຕໍ່ດ້ວຍຂ່າວຈາກທະນາຄານຮ່ວມພັດທະນາມະຫາຊົນ ຫຼື JDB ໄດ້ມີການເປີດກອງປະຊຸມສະຫຼຸບການດຳເນີນທຸລະກິດໄລຍະ 9 ເດືອນທີ່ຜ່ານມາ ແລະ ແຜນດຳເນີນທຸລະກິດໃນໄລຍະ 3 ເດືອນທ້າຍປີ 2025. ໃນອາທິດທີ່ຜ່ານມາ ທີ່ທະນາຄານຮ່ວມພັດທະນາມະຫາຊົນ ໄດ້ມີການເປີດກອງປະຊຸມສະຫຼຸບຜົນຂອງການດຳເນີນທຸລະກິດ ພາຍໃຕ້ການເປັນປະທານຂອງທ່ານ ເອກະພັນ ພະພິທັກ ປະທານຜູ້ຖືຫຸ້ນ, ມີທ່ານ ວິໄລ ສີພະພອນ ປະທານສະພາບໍລິຫານ ພ້ອມດ້ວຍຄະນະຜູ້ບໍລິຫານ, ຄະນະພະແນກ ແລະ ໜ່ວຍບໍລິການທົ່ວນະຄອນຫຼວງວຽງຈັນ ແລະ ປະຊຸມຮ່ວມດ້ວຍລະບົບທາງໄກ. ທ່ານ ສາຄອນ ຍໍພອນໄຊ ຜູ້ອຳນວຍການ ໄດ້ກ່າວວ່າ ການດຳເນີນກອງປະຊຸມຄັ້ງນີ້ແມ່ນໄດ້ຮັບຟັງການລາຍງານເຖິງຜົນສຳເລັດຂອງວຽກງານໃນດ້ານຕ່າງໆ ໃນໄລຍະ 9 ເດືອນທີ່ຜ່ານມາ ເຊັ່ນ ດ້ານແຫຼ່ງທຶນ, ການນຳໃຊ້ທຶນ ແລະ ຍອດຊັບສິນເພີ່ມຂຶ້ນ 19.40 ສ່ວນຮ້ອຍ ຈາກປີ 2024, ຈຳນວນເງິນຝາກທຽບໃສ່ປີ 2024 ແມ່ນເພີ່ມຂຶ້ນ 18.30 ສ່ວນຮ້ອຍ. ການສະໜອງສິນເຊື່ອທຽບໃສ່ປີ 2024 ເພີ່ມຂຶ້ນ 11.67 ສ່ວນຮ້ອຍ. ຜົນຂອງການດຳເນີນທຸລະກິດໃນໄລຍະ 9 ເດືອນຕົ້ນປີ 2025 ທຽບໃສ່ປີ 2024 ເທົ່າກັບ 80.32 ສ່ວນຮ້ອຍ. ໃນກອງປະຊຸມຄັ້ງນີ້ໄດ້ປັບປຸງໂຄງຮ່າງການຈັດຕັ້ງຄືນໃໝ່ ເພື່ອໃຫ້ແທດເໝາະ ແລະ ສອດຄ່ອງກັບວຽກງານໃນປັດຈຸບັນ, ປັບປຸງໂຄງຮ່າງການຈັດຕັ້ງຂອງສະພາບໍລິຫານ, ປັບປຸງໂຄງຮ່າງການຈັດຕັ້ງຄະນະອຳນວຍການ ແລະ ປັບປຸງໂຄງຮ່າງການຈັດຕັ້ງບາງພະແນກການ ເພື່ອຂັບເຄື່ອນທຸລະກິດຂອງທະນາຄານຮ່ວມພັດທະນາມະຫາຊົນໃຫ້ກ້າວໜ້າຢ່າງບໍ່ຢຸດຢັ້ງ. ໃນໂອກາດນີ້ ທ່ານ ວິໄລ ສີພະພອນ ປະທານສະພາບໍລິຫານທະນາຄານຮ່ວມພັດທະນາມະຫາຊົນ ທ່ານໄດ້ຍ້ອງຍໍຊົມເຊີຍຄະນະຜູ້ບໍລິຫານ ແລະ ພະນັກງານທຸກຄົນທີ່ໄດ້ເອົາໃຈໃສ່ໃນການປະກອບສ່ວນເຂົ້າໃນການດຳເນີນທຸລະກິດ 9 ເດືອນທີ່ຜ່ານມາ ຖືວ່າປະສົບຜົນສຳເລັດຢ່າງໜ້າເພິ່ງພໍໃຈ ແລະ ໄດ້ຮັບຟັງການໂອ້ລົມຂອງທ່ານ ເອກະພັນ ພະພິທັກ ປະທານຜູ້ຖືຫຸ້ນທະນາຄານຮ່ວມພັດທະນາມະຫາຊົນ. ທ່ານໄດ້ຍົກໃຫ້ເຫັນເຖິງຄວາມກ້າວໜ້າຂອງນະວັດຕະກຳໃໝ່ຂອງໂລກທີ່ມີການພັດທະນາດ້ານ AI ທີ່ສາມາດເອົາມາປະຍຸກເຂົ້າໃນວຽກງານຂອງທະນາຄານ. ທ່ານຍັງໄດ້ເນັ້ນໃຫ້ພະນັກງານທຸກຄົນຈົ່ງຮຽນຮູ້ສິ່ງໃໝ່ໆຢູ່ສະເໝີ, ເພາະທະນາຄານຮ່ວມພັດທະນາມີການຂະຫຍາຍຕົວ ແລະ ມີຜົນກຳໄລຕະຫຼອດມາ ແລະ ປີນີ້ກໍກາຍເປັນທະນາຄານຂອງມະຫາຊົນ ໄດ້ຍ້ອງຍໍຊົມເຊີຍຕໍ່ກັບຜົນງານໃນໄລຍະ 9 ເດືອນຕົ້ນປີ ແລະ 3 ເດືອນທ້າຍປີ, ຕ້ອງສູ້ຊົນໃຫ້ບັນລຸເປົ້າໝາຍ KPI ທີ່ວາງໄວ້. ຈາກນີ້ໄປ ຈະໃຫ້ບັນດາທ່ານໄປຕິດຕາມຊົມການລາຍງານຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.